ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນພະຫັດທີ 18 ທັນວາ 2025 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສັນ ທິບປະຈັກ. ສະບາຍດີເອກະສັນ. ເຈົ້າ ສະບາຍດີ. ເຈົ້າ ເຊັ່ນເຄີຍທ່ານຜູ້ຊົມ, ຂ່າວພາກນີ້ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທຳອິດນີ້ໄປທີ່ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕາງໜ້າສະມາຊິກສະພາແຫ່ງຊາດ ພ້ອມດ້ວຍອະດີດການນຳຂັ້ນສູງຢູ່ສູນກາງ ແລະ ທ້ອງຖິ່ນ ພ້ອມດ້ວຍປະຊາຊົນລາວບັນດາເຜົ່າ ຢູ່ນະຄອນຫຼວງວຽງຈັນ ເຂົ້າຮ່ວມງານບຸນກິນຈຽງນໍເປເຈົ້າ ໂດຍການເປັນເຈົ້າພາບຂອງຄອບຄົວທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ. ເພື່ອເປັນການເສີມຂະຫຍາຍແນວຄິດກ່ຽວກັບນະໂຍບາຍຊົນເຜົ່າຂອງພັກຢູ່ໃນລາວທີ່ມີເນື້ອໃນກວ້າງຂວາງເລິກເຊິ່ງ ຕໍ່ໃນວົງຄະນະຍາດແຫ່ງຊາດ, ເອກະພາບອັນໜຶ່ງອັນດຽວທີ່ຕັດແຍກອອກຈາກກັນບໍ່ໄດ້, ທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດລາວ ໄດ້ກ່າວໃນໂອກາດງານບຸນກິນຈຽງນໍເປເຈົ້າວ່າ. ປະທານປະເທດ ພ້ອມດ້ວຍພັນລະຍາທີ່ເຄົາລົບຮັກ, ບັນດາທ່ານກົມການເມືອງ, ຄະນະເລຂາທິການສູນກາງພັກ, ທ່ານລັດຖະມົນຕີ, ທ່ານເລຂາພັກ, ປະທານສະພາປະຊາຊົນແຂວງ, ບັນດາທ່ານຜູ້ມີກຽດທີ່ນັບຖືແລະຮັກແພງ, ທ່ານເອກອັກຄະລັດຖະທູດ ພ້ອມດ້ວຍເທວະສະຖານທູດ ກຸຍບາ ປະຈຳ ສປປ ລາວ, ບັນດາທ່ານແດນທູດຂອງສາທາລະນະລັດສັງຄົມນິຍົມຫວຽດນາມ ທີ່ນັບຖືແລະຮັກແພງ. ຈຸດປະສົງການເຕົ້າໂຮມກັນມື້ນີ້ ມີງານລ້ຽງມື້ນີ້ ແມ່ນເພື່ອສະເຫຼີມສະຫຼອງບຸນກິນຈຽງ, ບຸນປະເພນີ ຕາມຮີດຄອງປະເພນີຂອງພີ່ນ້ອງມົ້ງເຜົ່າ ທີ່ໄດ້ໝູນວຽນມາອີກວາລະໜຶ່ງ. ເຜົ່າໃດລ້ວນແຕ່ມີມູນເຊື້ອດຸໝັ່ນຂະຫຍັນພຽນ, ມີເອກະລັກວັດທະນະທຳອັນໂດດເດັ່ນຂອງເຜົ່າ. ໃນງານບຸນກິນຈຽງຄັ້ງນີ້ ເລີ່ມຕົ້ນດ້ວຍການໂຍນໝາກຄອນ ທີ່ເປັນເອກະລັກອັນສະເພາະຂອງຊົນເຜົ່າມົ້ງ, ມີການໂຍນໝາກຄອນລະຫວ່າງບັນດາການນຳຜູ້ເຂົ້າຮ່ວມ ກັບນາງສາວງາມເຜົ່າມົ້ງປະຈຳປີ 2026 ດ້ວຍບັນຍາກາດປະສົມປະສານສຽງເພງເຜົ່າລາວ, ເຜົ່າມົ້ງ, ລາຍການສະແດງເປົ່າແຄນຈາກສະມາຄົມສິລະປະແຄນລາວ, ສຽງແຄນເຊື້ອຊາດລາວມໍລະດົກໂລກ, ສິລະປະແຄນມົ້ງທ່າດິນແດງ, ວົງແຄນມົ້ງດຳຈາກແຂວງຫົວພັນ, ກາຍະສິນພະລັງແຫ່ງຄວາມຮັກ, ເປົ່າໃບໄມ້, ເປົ່າປີ່ຈາກຖິ່ນຖານວີລະຊົນເມືອງໜອງແຮດ, ລາຍການຟ້ອນທາງບັ້ງໝູ່ຍິງຊາຍ, ລາຍການເຕັ້ນຂ້າມບັ້ງໄມ້ເຜົ່າກຶມມຸ ແລະ ຟ້ອນລຳວົງສາມັກຄີຢ່າງເບີກບານມ່ວນຊື່ນ. ໃນໂອກາດນີ້ ທ່ານ ສົມສະຫວາດ ເລັ່ງສະຫວັດ ອະດີດການນຳຂັ້ນສູງ ທັງເປັນໝູ່ເພື່ອນສະໜິດສະໜົມຂອງທ່ານ ຈະເລີນ ເຢຍເປົາເຮີ ໄດ້ກ່າວຫວນຄືນຄວາມຮັກຄວາມແພງໂດຍຫຍໍ້ທີ່ມີຕໍ່ກັນແຕ່ຕອນໄວໜຸ່ມຈົນຮອດປັດຈຸບັນ ທີ່ໄດ້ສຳເລັດໃນການຮັບໃຊ້ໜ້າທີ່ການເມືອງຂອງຄອບຄົວທ່ານ ຈະເລີນ ເຢຍເປົາເຮີ. ບຸນກິນຈຽງຂອງຊົນເຜົ່າມົ້ງໃນລາວ ທຸກໆປີກໍມີການກະກຽມພິທີທາງສາສະໜາ, ອາຫານການກິນຢ່າງພຽງພໍ, ກຽມຊຸດເສື້ອຜ້າ, ເຄື່ອງນຸ່ງຫົ່ມໃຫ້ໄວໜຸ່ມຍິງຊາຍ ເພື່ອເຂົ້າງານສະເຫຼີມສະຫຼອງບຸນກິນຈຽງ. ອີກດ້ານໜຶ່ງທີ່ສ້າງແຮງບັນດານໃຈໃນງານບຸນປີນີ້ ແມ່ນມີຫຼາຍຂະບວນການທີ່ສຳຄັນທີ່ຈັດຂຶ້ນໃນກ່ອນໜ້ານີ້ຄື ການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ເປັນຜູ້ນຳທີ່ແສນເຄົາລົບຮັກ, ນັກປະຕິວັດທີ່ຍິ່ງໃຫຍ່ຂອງຊາດລາວ. ມາຕໍ່ທີ່ຄະນະປະຕິຮູບລັດວິສາຫະກິດ ໄດ້ສະຫຼຸບການປະຕິບັດວຽກງານການປະຕິຮູບລັດວິສາຫະກິດປະຈຳປີ 2025 ແລະ ວາງທິດທາງແຜນການໃນປີ 2026. ກອງປະຊຸມສະຫຼຸບການປະຕິບັດວຽກງານຄະນະປະຕິຮູບລັດວິສາຫະກິດປະຈຳປີ 2025 ແລະ ທິດທາງແຜນວຽກຈຸດສຸມປີ 2026 ຈັດຂຶ້ນວັນທີ 17 ທັນວາ 2025 ທີ່ສູນປະຊຸມ ICTC ພາຍໃຕ້ການເປັນປະທານຂອງທ່ານ ສະເຫຼີມໄຊ ກຸມມະສິດ ຮອງນາຍົກລັດຖະມົນຕີ, ຫົວໜ້າຄະນະປະຕິຮູບລັດວິສາຫະກິດ, ມີບັນດາຄະນະປະຕິຮູບລັດວິສາຫະກິດຂັ້ນສູນກາງ, ກະຊວງ, ອົງການ ແລະ ແຂວງ, ບັນດາຜູ້ອຳນວຍການຕາງໜ້າສະພາບໍລິຫານລັດວິສາຫະກິດໃນຂອບເຂດທົ່ວປະເທດ, ຜູ້ຕາງໜ້າຈາກທະນາຄານໂລກປະຈຳລາວເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການລາຍງານຂອງທ່ານ ກີແກ້ວ ຈັນທະບູລີ ຮອງຫົວໜ້າຫ້ອງວ່າການສູນກາງພັກ, ຮອງຫົວໜ້າຄະນະປະຕິຮູບ, ຜູ້ ຜູ້ປະຈຳການຫ້ອງການຄະນະປະຕິຮູບລັດວິສາຫະກິດ, ເຊິ່ງທ່ານໄດ້ຍົກໃຫ້ເຫັນສະພາບລວມການປະຕິຮູບລັດວິສາຫະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນໄລຍະຜ່ານມາ, ສະຫຼຸບການຈັດຕັ້ງວຽກງານປະຕິຮູບລັດວິສາຫະກິດປີ 2025 ຜ່ານທິດທາງແຜນການ ແລະ ວຽກຈຸດສຸມຂອງການປະຕິຮູບລັດວິສາຫະກິດປີ 2026 ໂດຍປະຕິບັດຕາມມະຕິກົມການເມືອງສູນກາງພັກເລກທີ 05/ກມສພ ວ່າດ້ວຍການປັບປຸງ ແລະ ກໍ່ສ້າງວິສາຫະກິດໃນໄລຍະໃໝ່, ເຊິ່ງໄດ້ກຳນົດວ່າ ຕ້ອງປັບປຸງ ແລະ ກໍ່ສ້າງວິສາຫະກິດຂອງລັດໃຫ້ມີຄວາມເຂັ້ມແຂງທາງດ້ານໂຄງສ້າງ ແລະ ໄປຕາມທິດອຸດສາຫະກຳຫຸ້ນສ່ວນ ດ້ວຍຮູບການທີ່ເໝາະສົມ, ສາມາດເປັນກຳລັງແຮງໃຫ້ແກ່ລັດເຮົາໃນການຊຸກຍູ້ການເຕີບໂຕ, ການສະສົມທຶນຮອນ ແລະ ການສະໜອງສາທາລະນະປະໂຫຍດໃຫ້ສັງຄົມ, ພ້ອມກັບການຕອບສະໜອງຄວາມຕ້ອງການໃຫ້ແກ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ໃນມະຕິດັ່ງກ່າວຍັງກຳນົດຫົກວຽກຈຸດສຸມ ຄືປັບປຸງກົນໄກການຄຸ້ມຄອງ ເພື່ອໃຫ້ວິສາຫະກິດຂອງລັດເປັນເຈົ້າຕົນເອງໃນການດຳເນີນທຸລະກິດ, ຈຳແນກໃຫ້ຈະແຈ້ງລະຫວ່າງການປະຕິບັດໜ້າທີ່ ຫຼື ເປົ້າໝາຍຍຸດທະສາດດ້ານການເມືອງ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບ, ລວມໄປເຖິງເປົ້າໝາຍຍຸດທະສາດດ້ານເສດຖະກິດສັງຄົມ, ປັບປຸງນະໂຍບາຍລະບົບລະບຽບໃຫ້ມີຄວາມເໝາະສົມ ແລະ ເອື້ອອຳນວຍກວ່າເກົ່າ, ຄົ້ນຄວ້າການຫັນໄປສູ່ຮູບແບບວິສາຫະກິດປະສົມ ຫຼື ຫຸ້ນສ່ວນ, ເພີ່ມທະວີບົດບາດ ແລະ ຄວາມສາມາດໃນການຄຸ້ມຄອງລັດຕໍ່ວິສາຫະກິດລັດ, ປັບປຸງການຈັດຕັ້ງແບບແຜນການນຳພາ ແລະ ການເຄື່ອນໄຫວຂອງພັກ, ອົງການຈັດຕັ້ງມະຫາຊົນທີ່ຢູ່ໃນລັດວິສາຫະກິດ. ພ້ອມນີ້ລັດຖະບານໄດ້ອອກມະຕິເລກທີ 10/ລບ ລົງວັນທີ 15 ຕຸລາ 2021 ວ່າດ້ວຍການຮັບຮອງແຜນຈັດຕັ້ງປະຕິບັດຕົວຈິງ ກ່ຽວກັບການປະຕິຮູບລັດວິສາຫະກິດໃນໄລຍະ 5 ປີ 2021 ຫາ 2025 ເຊິ່ງໄດ້ກຳນົດສີ່ວິທີການປະຕິຮູບ ແລະ ປັບປຸງລັດວິສາຫະກິດ ຄືລັດວິສາຫະກິດຍຸດທະສາດທີ່ລັດຈຳເປັນຕ້ອງຖືຫຸ້ນໄວ້ 100% ຫຼື ຮັກສາການຖືຫຸ້ນໄວ້ໃນອັດຕາສ່ວນໃຫຍ່, ລັດວິສາຫະກິດທີ່ບໍ່ເປັນຍຸດທະສາດ ໂດຍລັດບໍ່ຈຳເປັນຕ້ອງຖືຫຸ້ນເປັນອັດຕາສ່ວນໃຫຍ່ ແມ່ນໃຫ້ຂາຍຫຸ້ນອອກບາງສ່ວນ, ລັດວິສາຫະກິດທີ່ບໍ່ມີປະສິດທິຜົນ ແຕ່ລັດກໍຈຳເປັນເຂົ້າຖືຫຸ້ນ ແມ່ນໃຫ້ຫັນໄປສູ່ກຳມະສິດອື່ນ, ລັດວິສາຫະກິດທີ່ເຄື່ອນໄຫວບໍ່ມີປະສິດທິຜົນ ແລະ ລັດບໍ່ຈຳເປັນມີລັດວິສາຫະກິດດັ່ງກ່າວ ແມ່ນໃຫ້ຍົກເລີກ ແລະ ໄດ້ກຳນົດ 32 ລັດວິສາຫະກິດຈາກ 10 ກະຊວງ ແລະ ນະຄອນຫຼວງ ເຂົ້າໃນບັນຊີທີ່ລັດຕ້ອງດຳເນີນ. ສຳລັບປີ 2025 ແມ່ນປີມ້ວນທ້າຍຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2021 ຫາ 2025, ວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ມະຕິເລກທີ 10/ລບ ວ່າດ້ວຍການຮັບຮອງເອົາແຜນການຈັດຕັ້ງປະຕິບັດຕົວຈິງກ່ຽວກັບການປະຕິຮູບລັດວິສາຫະກິດໃນໄລຍະ 5 ປີ 2021 ຫາ 2025. ສະນັ້ນ, ເຖິງແມ່ນວ່າຄະນະປະຕິຮູບຂັ້ນຕ່າງໆໄດ້ຮັບການປັບປຸງກໍດີ, ແຕ່ຄວາມຮຽກຮ້ອງຕ້ອງການໃນວຽກງານດັ່ງກ່າວມີສູງ. ແຕ່ພາຍໃຕ້ການຊີ້ນຳນຳພາອັນໃກ້ຊິດຂອງກົມການເມືອງສູນກາງພັກ ແລະ ດ້ວຍຄວາມຮັບຜິດຊອບສູງຂອງຄະນະທີ່ຖືກມອບໝາຍໃນໄລຍະ 1 ປີຜ່ານມາ, ຈຶ່ງສາມາດມີຜົນສຳເລັດບາງວຽກງານທີ່ຈຳເປັນ, ພ້ອມທັງສືບຕໍ່ຮ່ວມມືກັບທະນາຄານໂລກໃນການສ້າງຄວາມເຂັ້ມແຂງໃຫ້ລັດວິສາຫະກິດ ແລະ ບຸກຄະລາກອນຂອງຄະນະປະຕິຮູບ. ໂຮງໝໍມະໂຫສົດຮ່ວມກັບກຸ່ມບໍລິສັດຢາຢາງຈື້ຈຽງ ສາທາລະນະລັດປະຊາຊົນຈີນ ຈັດກິດຈະກຳເພື່ອສັງຄົມພາຍໃຕ້ຫົວຂໍ້ ຮ່ວມກັນກ້າວໄປສູ່ເສັ້ນທາງສາຍໄໝສຸຂະພາບ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ພິທີເປີດກິດຈະກຳເພື່ອສັງຄົມພາຍໃຕ້ຫົວຂໍ້ ຮ່ວມກັນກ້າວໄປສູ່ເສັ້ນທາງສາຍໄໝສຸຂະພາບ ຢູ່ສາທາລະນະລັດປະຊາຊົນຈີນ ຈັດຂຶ້ນໃນວັນທີ 17 ທັນວານີ້ ທີ່ໂຮງໝໍມະໂຫສົດ ໂດຍມີ ດຣ. ຊູຊາດ ວົງພະຈັນ ຜູ້ອຳນວຍການໂຮງໝໍມະໂຫສົດ, ທ່ານ ຊາຍ ເຫວີຍ ຮອງເລຂາກົມຄະນະພັກກຸ່ມບໍລິສັດຢາຢາງຈື້ຈຽງ ສາທາລະນະລັດປະຊາຊົນຈີນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ກິດຈະກຳເພື່ອສັງຄົມ ຮ່ວມກັນກ້າວໄປສູ່ເສັ້ນທາງສາຍໄໝສຸຂະພາບ. ງານໃນຄັ້ງນີ້ແມ່ນປະຕິບັດຕາມຂໍ້ລິເລີ່ມ ໜຶ່ງແລວໜຶ່ງເສັ້ນທາງຂອງສາທາລະນະລັດປະຊາຊົນຈີນ ແລະ ການສ້າງຕັ້ງເສັ້ນທາງສາຍໄໝສຸຂະພາບ. ບໍລິສັດຢາຢາງຈື້ຈຽງ ຍຶດໝັ້ນພາລະກິດຂອງວິສາຫະກິດທີ່ວ່າ ຄົ້ນຄວ້າ, ພັດທະນາ, ປົກປ້ອງສຸຂະພາບຂອງມະນຸດ ແລະ ຊຸກຍູ້ຍຸດທະສາດສາກົນຂອງກຸ່ມຢ່າງຕັ້ງໜ້າ ດ້ວຍຫຼັກການຫຼັກຄື ສົ່ງຕໍ່ສຸຂະພາບ, ເສີມສ້າງຄວາມເຂັ້ມແຂງໃຫ້ທ້ອງຖິ່ນ, ສົ່ງເສີມການແລກປ່ຽນ ແລະ ການພັດທະນາແບບຍືນຍົງ ໂດຍຜ່ານກິດຈະກຳເພື່ອສັງຄົມທີ່ມີຄວາມຊັດເຈນ ເພື່ອປັບປຸງລະດັບສຸຂະພາບຂອງປະຊາຊົນໃນເຂດເປົ້າໝາຍ ແລະ ເພີ່ມທະວີການພົວພັນຮ່ວມມືຂອງສອງປະເທດ ລາວ-ຈີນ. ກິດຈະກຳຄັ້ງນີ້ປະຕິບັດ ຮອດວັນທີ 19 ທັນວາ 2025 ໂດຍມີການກວດສຸຂະພາບໂດຍບໍ່ເສຍຄ່າ, ມີຈຸດອອກກວດສຸຂະພາບຊົ່ວຄາວ, ເຂດກວດສຸຂະພາບອັດສະລິຍະ AI ນຳເອົາເຕັກໂນໂລຊີທີ່ທັນສະໄໝ ໂດຍຜ່ານອຸປະກອນອັດສະລິຍະເພື່ອກວດປະເມີນສຸຂະພາບເບື້ອງຕົ້ນ, ແບບແຜນການແພດພື້ນເມືອງຈີນ ແລະ ເຜີຍແຜ່ຄວາມຮູ້ສຸຂະພາບສຶກສາ, ໃຫ້ຄຳແນະນຳ ແລະ ນຳດ້ານສຸຂະພາບອື່ນໆ. ພ້ອມນີ້ ກຸ່ມບໍລິສັດຢາຢາງຈື້ຈຽງ ສາທາລະນະລັດປະຊາຊົນຈີນ ຍັງໄດ້ມອບເຄື່ອງຊ່ວຍເຫຼືອໂຮງໝໍມະໂຫສົດ, ໃນນັ້ນມີກະເປົາສຸຂະພາບຈຳນວນ 200 ຊຸດ, ອຸປະກອນກວດຊອກເຊື້ອ HPV ຄວາມສ່ຽງຂອງການເປັນມະເຮັງປາກມົດລູກຈຳນວນ 30 ອັນ ແລະ ອຸປະກອນອື່ນໆຕື່ມອີກ ເພື່ອນຳໄປຮັກສາສຸຂະພາບຂອງພໍ່ແມ່ປະຊາຊົນບັນດາເຜົ່າໃຫ້ດີຂຶ້ນເທື່ອລະກ້າວ ແລະ ເປັນສັນຍະລັກຂອງການສົ່ງຕໍ່ສຸຂະພາບ ແລະ ສົ່ງຕໍ່ຄວາມຫ່ວງໃຍໄປຍັງສຸຂະພາບຂອງປະຊາຊົນ. ມາຕໍ່ທີ່ກົມຄື້ນຄວາມຖີ່ວິທະຍຸສື່ສານ ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ເປັນເຈົ້າພາບຈັດກອງປະຊຸມຄະນະກຳມະການຮ່ວມມືດ້ານວິຊາການ ແລະ ປະສານງານຄື້ນຄວາມຖີ່ລຽບຕາມຊາຍແດນລາວໄທຄັ້ງທີ 14 ລະຫວ່າງວັນທີ 15 ຫາວັນທີ 17 ທັນວາ ທີ່ນະຄອນຫຼວງວຽງຈັນ. ກອງປະຊຸມຄະນະກຳມະການຮ່ວມມືດ້ານວິຊາການ ແລະ ປະສານງານຄື້ນຄວາມຖີ່ລຽບຕາມຊາຍແດນລາວໄທຄັ້ງທີ 14 ຕາງໜ້າຄະນະຝ່າຍລາວ ນຳໂດຍທ່ານ ມອນສິລິ ດວງມະນີ ຮອງຫົວໜ້າກົມຄື້ນຄວາມຖີ່ວິທະຍຸສື່ສານ ກະຊວງເຕັກໂນໂລຊີ ແລະ ການສື່ສານ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຝ່າຍໄທ ນຳໂດຍທ່ານ ສະເໜ່ ສາຍວົງ ຜູ້ຊ່ຽວຊານພິເສດ ສຳນັກບໍລິຫານຄື້ນຄວາມຖີ່ ສຳນັກງານກິດຈະການກະຈາຍສຽງ, ກິດຈະການໂທລະທັດ ແລະ ກິດຈະການໂທລະຄົມມະນາຄົມແຫ່ງປະເທດໄທ, ມີຂະແໜງການເຕັກໂນໂລຊີ ແລະ ການສື່ສານ, ຂະແໜງການວິທະຍຸກະຈາຍສຽງ ແລະ ໂທລະພາບ, ຂະແໜງການສື່ສານທາງການບິນ ແລະ ບັນດາບໍລິສັດຜູ້ໃຫ້ການບໍລິການດ້ານໂທລະຄົມມະນາຄົມລາວ ແລະ ໄທເຂົ້າຮ່ວມ. ກອງປະຊຸມຄັ້ງນີ້ແມ່ນເພື່ອສະຫຼຸບຜົນການຈັດຕັ້ງປະຕິບັດວຽກງານປະສານຄື້ນຄວາມຖີ່ໃນໄລຍະຜ່ານມາ, ພ້ອມທັງໄດ້ສຸມໃສ່ການຮ່ວມມືໃນການຄຸ້ມຄອງຄື້ນຄວາມຖີ່ວິທະຍຸສື່ສານຂອງສອງປະເທດ ເພື່ອປ້ອງກັນ ແລະ ແກ້ໄຂຄື້ນຄວາມຖີ່ລົບກວນລຽບຕາມຊາຍແດນຂອງສອງປະເທດ ເພື່ອຮັບປະກັນການນຳໃຊ້ຄື້ນຄວາມຖີ່ໃຫ້ມີປະສິດທິພາບ, ປະສິດທິຜົນສູງສຸດ. ພ້ອມນັ້ນ, ກອງປະຊຸມໄດ້ປຶກສາຫາລື, ແລກປ່ຽນຂໍ້ມູນກ່ຽວກັບການເພີ່ມທະວີຄວາມປອດໄພທາງດ້ານການບໍລິການໂທລະຄົມ ແລະ ການນຳໃຊ້ສັນຍານອິນເຕີເນັດຂ້າມແດນຢູ່ຕາມຊາຍແດນລາວໄທ ເພື່ອປ້ອງກັນອາຊະຍາກຳທາງໄຊເບີ, ເຊິ່ງປະກອບສ່ວນເຂົ້າໃນການພົວພັນຮ່ວມມື ແລະ ຄວາມເຂົ້າໃຈຮ່ວມກັນຢ່າງເລິກເຊິ່ງ ເພື່ອເພີ່ມທະວີຜົນປະໂຫຍດຮ່ວມກັນຂອງສອງປະເທດລາວໄທ. ພ້ອມນັ້ນ, ສອງຝ່າຍໄດ້ແລກປ່ຽນຂໍ້ມູນສະພາບການໃໝ່ໆ ໃນວຽກງານການຄຸ້ມຄອງຄື້ນຄວາມຖີ່ວິທະຍຸສື່ສານໃນປັດຈຸບັນ ແລະ ການແລກປ່ຽນຂໍ້ມູນ ແລະ ປະສົບການດ້ານວິຊາການ ເຊັ່ນວ່າ ແຜນການຈັດຕັ້ງປະຕິບັດການປະມູນຄື້ນຄວາມຖີ່ວິທະຍຸສື່ສານ, ທິດທາງແຜນການຈັດສັນຄື້ນຄວາມຖີ່ໃນຕໍ່ໜ້າ, ການວາງແຜນໃນການຈັດສັນ ແລະ ຄຸ້ມຄອງຄື້ນຄວາມຖີ່ວິທະຍຸສື່ສານ ແລະ ການຫຼຸດຜ່ອນຄວາມແຮງຂອງສັນຍານຄື້ນຄວາມຖີ່ຂອງວິທະຍຸສື່ສານລຽບຕາມຊາຍແດນ. ໄປເບິ່ງທີ່ໂຄງການກໍ່ສ້າງຕຶກໂຮງແຮມ ແລະ ຄອນໂດ ໂຄງການລາວເຊັນເຕີ ທີ່ສູງທີ່ສຸດໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງມີຄວາມສູງທັງໝົດ 46 ຊັ້ນ, ໄດ້ເລີ່ມລົງມືກໍ່ສ້າງແລ້ວຢູ່ທີ່ບ້ານພະພູ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຄາດວ່າການກໍ່ສ້າງຈະສຳເລັດ ແລະ ເປີດໃຫ້ການບໍລິການໃນປີ 2026. ໂຄງການລາວເຊັນເຕີ ເປັນການຮ່ວມມືລະຫວ່າງກະຊວງປ້ອງກັນຄວາມສະຫງົບ, ກຸ່ມບໍລິສັດຊິນເຊິນ ລົງທຶນອະສັງຫາລິມະຊັບ ແລະ ບໍລິສັດລາວມະຫາຊັບພັດທະນາຈຳກັດຜູ້ດຽວ. ໂຄງການດັ່ງກ່າວໄດ້ເລີ່ມວາງສີລາລຶກ ແລະ ເລີ່ມລົງມືກໍ່ສ້າງໃນເດືອນຕຸລາ 2024 ເຊິ່ງໄດ້ແບ່ງອອກເປັນສອງໄລຍະຄື ໄລຍະທີ 1 ແມ່ນການກໍ່ສ້າງຕຶກອາຄານ 12 ຊັ້ນ, ມາຮອດປັດຈຸບັນການກໍ່ສ້າງແມ່ນສຳເລັດແລ້ວ 90% ແລະ ອາຄານ 46 ຊັ້ນ, ມີຄວາມສູງ 155 ແມັດ. ທ່ານ ກົງ ເວີນຈົງ ຮອງຜູ້ອຳນວຍການກຸ່ມບໍລິສັດຊຽງເຊິນ ລົງທຶນອະສັງຫາລິມະຊັບຈຳກັດ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ໂຄງການນີ້ຈະກາຍເປັນຕຶກທີ່ສູງທີ່ສຸດໃນປະເທດລາວ. ມາຮອດປັດຈຸບັນ, ພວມລົງທຶນກໍ່ສ້າງຄາດວ່າຈະສຳເລັດໃນປີ 2028. ທີ່ສາມາດຮັບຕ້ອນນັກທ່ອງທ່ຽວລະດັບ ບໍ່ວ່າຈະເປັນລະດັບການນຳ ຫຼືວ່ານັກທ່ອງທ່ຽວທີ່ມີຄວາມຕ້ອງການການພັກອາໄສ ແລະ ການດຳລົງຊີວິດຢູ່ໃນຈຸດກາງເມືອງຂອງນະຄອນຫຼວງວຽງຈັນ. ພາຍຫຼັງທີ່ວ່າເຮົາໄດ້ລົງທຶນໃນ ສປປ ລາວ ຫຼືວ່າໂຄງການດັ່ງກ່າວນີ້ໃນນະຄອນຫຼວງວຽງຈັນເນາະ, ຜ່ານການສະໜັບສະໜູນຈາກພາກສ່ວນທີ່ກ່ຽວຂ້ອງ ໂດຍສະເພາະທາງເບື້ອງ ປກສ ເຮົາເອງນີ້ ເຮົາຫວັງເປັນຢ່າງຍິ່ງວ່າໃນອະນາຄົດເຮົາຈະຮ່ວມກັນກັບປະຊາຊົນ ແລະກະພາກສ່ວນທີ່ກ່ຽວຂ້ອງ ໂດຍສະເພາະພາກລັດ ເຮົາຈະສ້າງສາພັດທະນາ ແລະ ນະຄອນຫຼວງໃຫ້ສວຍສົດ ແລະ ງົດງາມຍິ່ງກວ່າເກົ່າ. ໂຄງການນີ້ໄດ້ຖືກອອກແບບໃຫ້ມີຄວາມຫຼູຫຼາ ພາຍໃນສອງອາຄານປະກອບມີໂຮງແຮມຫ້າດາວ, ຄອນໂດມິນຽມ, ສູນການຄ້າ, ຮ້ານອາຫານ, ສະລອຍນ້ຳກະຈົກໃສກາງແຈ້ງ, ສູນອອກກຳລັງກາຍ, ສະຖານທີ່ຈັດກອງປະຊຸມ, ສະຖານທີ່ຈັດງານລ້ຽງ ແລະ ອື່ນໆ. ຄາດວ່າພາຍຫຼັງກໍ່ສ້າງສຳເລັດ ຈະກາຍເປັນສະຖານທີ່ທີ່ຮັບຮອງແຂກສຳຄັນຂອງປະເທດ, ລວມເຖິງນັກທ່ອງທ່ຽວຕ່າງປະເທດທີ່ມາທ່ອງທ່ຽວປະເທດເຮົານັບມື້ນັບເພີ່ມຂຶ້ນ. ໂຄງການນີ້ຖ້າວ່າສ້າງສຳເລັດໃນປີ 2028 ນີ້ ຈະເປັນແລນມາກແຫ່ງໃໝ່ ແລະກະເປັນສິ່ງກໍ່ສ້າງແຫ່ງໃໝ່ທີ່ສູງທີ່ສຸດໃນນະຄອນຫຼວງວຽງຈັນ. ໂຄງການດັ່ງກ່າວນີ້ຖ້າຫາກວ່າສຳເລັດ ຈະສ້າງວຽກເຮັດງານທຳໃຫ້ປະຊາຊົນລາວຫຼາຍກວ່າ 500 ຕຳແໜ່ງ ແລະ ທັງນີ້ທັງນັ້ນກະຍັງສ້າງລາຍຮັບທາງດ້ານພາສີອາກອນໃຫ້ແກ່ລັດຖະບານ ແລະ ພ້ອມດຽວກັນນີ້ກະຍັງເປັນແຫຼ່ງດຶງດູດການທ່ອງທ່ຽວ ບໍ່ວ່າຈະເປັນສະລອຍນ້ຳກະຈົກໃສທີ່ຢູ່ຂອງໂຄງການເຮົາ ທີ່ສາມາດດຶງດູດນັກທ່ອງທ່ຽວໃນອະນາຄົດ. ພ້ອມດຽວກັນນີ້ ຕຶກໂຄງການດັ່ງກ່າວນີ້ຍັງເປັນໂຮງແຮມຫ້າດາວທີ່ສາມາດຕ້ອນຮັບການນຳພາກລັດທີ່ວ່າເປັນແຂກໃນອະນາຄົດ ທີ່ວ່າສາມາດຮອງຮັບກອງປະຊຸມໃຫຍ່ໆໃນອະນາຄົດໄດ້. ປັດຈຸບັນນີ້ ໂຄງການຂອງພວກເຮົາກໍໄດ້ເປີດຈອງແລ້ວ ເຊິ່ງສາມາດເຂົ້າມາເບິ່ງຫ້ອງຕົວຢ່າງຢູ່ທາງໜ້າ ມັນຈະເປັນຮ້ານກາເຟນ້ອຍ ຫ້ອງການການຂາຍຂອງພວກເຮົາຢູ່ໜ້າພາກຊັ້ນ ໜ້າສານພະພູມເລີຍ ແລະ ພ້ອມດຽວກັນນີ້ ຫ້ອງຂາຍຂອງພວກເຮົາຢູ່ຕຶກຮອງ ປັດຈຸບັນນີ້ກະພາຍຫຼັງເດືອນ 12 ຫຼືວ່າທ້າຍເດືອນ 12 ເດືອນ 1 ກໍສາມາດເຂົ້າມາຮັບຊົມ ຫຼືວ່າມາເລີ່ມຈັບຈອງໄດ້ຢູ່ທີ່ຕຶກຂອງພວກເຮົາໄດ້. ສຳລັບການກໍ່ສ້າງອາຄານແມ່ນນຳໃຊ້ເຄື່ອງມືທີ່ທັນສະໄໝ, ມີທີມງານນັກອອກແບບທີ່ມີຊື່ສຽງລະດັບສາກົນ, ມີແຫຼ່ງສະໜອງວັດຖຸທີ່ມີຄຸນນະພາບ, ຍຶດໝັ້ນຕາມຫຼັກການດຳເນີນທຸລະກິດຈິງໃຈ, ເປີດກວ້າງ, ເຕີບໃຫຍ່ ແລະ ມີຜົນປະໂຫຍດຮ່ວມກັນມາໂດຍຕະຫຼອດ, ເປັນຜູ້ນຳໃນຂະແໜງການພັດທະນາອະສັງຫາລິມະຊັບ. ຂະນະດຽວກັນຍັງຕັ້ງໜ້າຂະຫຍາຍທຸລະກິດຂະແໜງການຄ້າສາກົນ, ມຸ່ງໝັ້ນໃຫ້ບໍລິການອຳນວຍຄວາມສະດວກແບບຄົບວົງຈອນໃຫ້ແກ່ລູກຄ້າ ເພື່ອບັນລຸການພັດທະນາເສດຖະກິດ, ສັງຄົມ ແລະ ສິ່ງແວດລ້ອມຢ່າງສົມກຽດ, ສ້າງສາພັດທະນາຕົວເມືອງໃຫ້ມີຄວາມສີວິໄລ ແລະ ໜ້າຢູ່ອາໄສ. ໂຄງການລາວເຊັນເຕີ ຕັ້ງຢູ່ບ້ານໂພໄຊ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ພາຍຫຼັງກໍ່ສ້າງສຳເລັດ ແລະ ເປີດໃຫ້ບໍລິການ, ຈະສາມາດສ້າງວຽກເຮັດງານທຳໃຫ້ແກ່ປະຊາຊົນລາວຫຼາຍກວ່າ 500 ຕຳແໜ່ງ. ປັດຈຸບັນໂຄງການດັ່ງກ່າວແມ່ນເປີດໃຫ້ຈອງຄອນໂດມິນຽມ. ຫາກທ່ານໃດສົນໃຈ ສາມາດສອບຖາມໄດ້ທີ່ສູນຂາຍຢູ່ໜ້າສູນການຄ້າພາກຊັ້ນ. ທ່ານຜູ້ຊົມທີ່ເຄົາລົບ, ໃນໂອກາດທີ່ພວກເຮົາຮ່ວມສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີໃນປີນີ້, ທີມຂ່າວໂທລະພາບແຫ່ງຊາດມີບົດສະເໜີກ່ຽວກັບການໝູນໃຊ້ແນວຄິດຂອງປະທານໄກສອນ ພົມວິຫານ ເຂົ້າໃນການສ້າງນັກເສດຖະສາດຮຸ່ນໃໝ່ ຫຼືວ່າຮຸ່ນສູ່ຮຸ່ນ ໄດ້ຈຳນວນຫຼາຍໝື່ນຄົນ, ທັງລະດັບຊັ້ນກາງ, ຊັ້ນສູງ, ປະລິນຍາຕີ, ປະລິນຍາໂທ ແລະ ປະລິນຍາເອກ ເພື່ອໄປສ້າງສາພັດທະນາປະເທດຊາດ. ຄະນະກະເສດສາດມະຫາວິທະຍາໄລແຫ່ງຊາດ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 9 ທັນວາ 1975 ໂດຍທຳອິດສ້າງເປັນພຽງວິທະຍາໄລກະເສດວຽງຈັນ. ປີ 1992 ໄດ້ຍ້າຍມາຕັ້ງຢູ່ທົ່ງຮາບນາບົງ ແລະ ປ່ຽນຊື່ເປັນວິທະຍາໄລກະເສດສາດນາບົງ. ຕໍ່ມາປີ 1995 ໄດ້ໂອນເຂົ້າເປັນຄະນະກະເສດສາດ ແລະ ປ່າໄມ້ ສັງກັດມະຫາວິທະຍາໄລແຫ່ງຊາດ. ມາຮອດປີ 2025 ພໍດີຄົບຮອບ 50 ປີ. ຕະຫຼອດ 50 ປີ, ຄະນະກະເສດສາດໄດ້ສືບຕໍ່ຜັນຂະຫຍາຍ ແລະ ໝູນໃຊ້ແນວຄິດທິດສະດີຂອງປະທານໄກສອນ ພົມວິຫານ ເຂົ້າໃນການຮຽນການສອນຢ່າງເລິກເຊິ່ງ ເພື່ອຍົກສູງຄຸນນະພາບການສຶກສາ ແລະ ສ້າງນັກສຶກສາໃຫ້ມີຄຸນສົມບັດ, ມີຄວາມຮູ້ ແລະ ມີຄວາມສາມາດໃນການພັດທະນາຂະແໜງການກະສິກຳ ແລະ ຊົນນະບົດຕາມທິດນຳຂອງພາກລັດ. ການໝູນໃຊ້ແນວຄິດດັ່ງກ່າວແມ່ນເນັ້ນໜັກໃນຫຼັກການພື້ນຖານຄື ເອົາການສຶກສາໄປກ່ອນກ້າວໜຶ່ງ ແລະ ເຊື່ອມໂຍງທິດສະດີກັບພຶດຕິກຳຕົວຈິງ. ແລະ ຈາກການປະຕິບັດຕົວຈິງເນາະ ໃນໄລຍະທີ່ຜ່ານມາ ພວກເຮົາກໍໄດ້ໝູນໃຊ້ເນາະ ມູນເຊື້ອ ແລະ ທິດສະດີຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງພວກເຮົາ ໃນຫຼາຍໆດ້ານເນາະ, ໂດຍສະເພາະແມ່ນມູນເຊື້ອເລື່ອງຄວາມສາມັກຄີພາຍໃນ ແລະ ສາກົນ ໃຫ້ເຂັ້ມແຂງ ແລະ ໜັກແໜ້ນ. ອັນນີ້ພວກເຮົາໄດ້ຈັດຕັ້ງປະຕິບັດຢູ່ພາຍໃນຄະນະກະເສດສາດເຮົາດ້ວຍຄວາມເອົາໃຈໃສ່ສູງ, ສ້າງຄວາມສາມັກຄີພາຍໃນໃຫ້ໜັກແໜ້ນ ແລະ ພວກເຮົາໄດ້ພ້ອມພຽງຮຽງໜ້າກັນ ໃນການຈັດຕັ້ງປະຕິບັດວຽກງານການຮຽນການສອນ, ການຄົ້ນຄວ້າວິໄຈ ແລະ ການຜະລິດເປັນສິນຄ້າ, ມີການນຳໃຊ້ຜະລິດຕະພັນພາຍໃນຂອງພວກເຮົາ, ຮັບໃຊ້ບຸກຄະລາກອນນັກສຶກສາພາຍໃນຂອງພວກເຮົາຢ່າງມີປະສິດທິພາບ ປະສິດທິຜົນ ແລະ ກໍຖືວ່າຕອບສະໜອງໄດ້ໃນຈຳນວນໜຶ່ງເນາະ ສິນຄ້າທີ່ພວກເຮົາຜະລິດໄດ້. ນອກຈາກນັ້ນ ພວກເຮົາກໍໄດ້ເພີ່ມສະມັດຕະພາບໃນການຜະລິດ ແລະ ກໍເພື່ອເປັນສິນຄ້າສົ່ງອອກຂາຍຢູ່ໃນລະດັບ ມຊ ຂອງພວກເຮົາເນາະ. ອັນນັ້ນກໍແມ່ນມູນເຊື້ອທີ່ດີທີ່ພວກເຮົາສາມາດຈັດຕັ້ງປະຕິບັດໄດ້. ການເຊື່ອມໂຍງແນວຄິດປະທານໄກສອນ ພົມວິຫານ ເຂົ້າໃນຫຼັກສູດການຮຽນການສອນຂອງຄະນະກະເສດສາດ ແມ່ນໄດ້ສຸມໃສ່ສອງດ້ານຄື ໜຶ່ງ ການສຶກສາຄຽງຄູ່ກັບການພັດທະນາຊົນນະບົດ. ປະທານໄກສອນ ພົມວິຫານ ໄດ້ໃຫ້ຄວາມສຳຄັນຕໍ່ການສຶກສາໃນຖານະເປັນປັດໄຈຕັດສິນການພັດທະນາຊາດ. ຄະນະກະເສດສາດໄດ້ນຳເອົາແນວຄິດນີ້ມາໝູນໃຊ້ ໂດຍການຊຸກຍູ້ໃຫ້ນັກສຶກສາລົງພາກປະຕິບັດຕົວຈິງ ເພື່ອຮຽນຮູ້ຈາກປະຊາຊົນຊາວກະສິກອນ. ນັກສຶກສາໄດ້ນຳເອົາຄວາມຮູ້ທາງດ້ານວິທະຍາສາດ ແລະ ເຕັກໂນໂລຊີທີ່ທັນສະໄໝ ໄປແລກປ່ຽນ ແລະ ປັບປຸງວິທີການຜະລິດຂອງຊາວກະສິກອນ ເພື່ອແກ້ໄຂບັນຫາຄວາມຫຍຸ້ງຍາກ ແລະ ຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ. ສອງ ການນຳໃຊ້ວິທະຍາສາດ, ເຕັກນິກເຂົ້າໃນການຜະລິດ. ແນວຄິດຂອງປະທານໄກສອນ ພົມວິຫານ ໄດ້ຮຽກຮ້ອງໃຫ້ມີການປັບປຸງເຕັກນິກຢ່າງບໍ່ຢຸດຢັ້ງ ແລະ ນຳເອົາຄວາມກ້າວໜ້າທາງດ້ານວິທະຍາສາດ ແລະ ເຕັກໂນໂລຊີລ່າສຸດມານຳໃຊ້ຢ່າງວ່ອງໄວໃນຂະແໜງກະສິກຳ. ດັ່ງນັ້ນ, ຄະນະກະເສດສາດຈຶ່ງໄດ້ເພີ່ມທະວີການສອນວິຊາທີ່ກ່ຽວຂ້ອງກັບເຕັກໂນໂລຊີກະສິກຳທີ່ທັນສະໄໝ, ການຄົ້ນຄວ້າພັນພືດ, ພັນສັດໃໝ່ ແລະ ການຄຸ້ມຄອງຊັບພະຍາກອນທຳມະຊາດແບບຍືນຍົງ ເພື່ອຕອບສະໜອງຄວາມຕ້ອງການຂອງການພັດທະນາເສດຖະກິດສັງຄົມໃນຍຸກໃໝ່. ແລະ ທິດສະດີຂອງປະທານໄກສອນຂອງພົມວິຫານຂອງພວກເຮົາ, ຜູ້ນຳທີ່ແສນເຄົາລົບຮັກຂອງພວກເຮົາ, ອັນທີ່ສຳຄັນແມ່ນທ່ານກ້າປ່ຽນແປງຕົນເອງເນາະ, ໂດຍສະເພາະແມ່ນຫັນການຜະລິດກະສິກຳແບບທຳມະຊາດ ໃຫ້ກາຍເປັນການຜະລິດທີ່ເປັນສິນຄ້າ ເພື່ອສົ່ງອອກສູ່ສາກົນ. ອັນນີ້ຄະນະກະເສດສາດພວກເຮົາກໍໄດ້ນຳເອົາທິດສະດີດັ່ງກ່າວມາປະຍຸກໃຊ້ຢູ່ໃນຄະນະພວກເຮົາ, ໂດຍສະເພາະແມ່ນພວກເຮົານຳໃຊ້ທິດສະດີວິຊາການທີ່ພວກເຮົາໄດ້ຮ່ຳຮຽນມາທັງພາຍໃນ ແລະ ສາກົນ, ໂດຍສະເພາະແມ່ນຄູອາຈານທີ່ຈົບຈາກຕ່າງປະເທດພວກເຮົາຫັ້ນ, ພວກເຮົາກໍໄດ້ນຳເອົາທິດສະດີຕົວຈິງມາຈັດຕັ້ງປະຕິບັດຢູ່ທີ່ຄະນະກະເສດສາດຂອງເຮົາ, ໂດຍສະເພາະແມ່ນການຮຽນການສອນ, ການຄົ້ນຄວ້າວິທະຍາສາດ. ຫຼັງຈາກນັ້ນພວກເຮົາກໍໄດ້ມີການປະສານສົມທົບກັບບັນດາຄູ່ຮ່ວມພັດທະນາທັງພາຍໃນ ແລະ ສາກົນເນາະ, ທັງບໍລິສັດຕ່າງໆ, ທັງອົງການຈັດຕັ້ງສາກົນຕ່າງໆເນາະ ແລະ ກັບປະເທດອ້ອມຂ້າງ ແລະ ກັບປະເທດຕ່າງໆໃນພາກພື້ນ ແລະ ສາກົນ. ພວກເຮົາໄດ້ມີການເຮັດວຽກຮ່ວມກັນ, ພວກເຮົາໄດ້ມີການຄົ້ນຄວ້າຮ່ວມກັນ ແລະ ໄດ້ນຳຜົນຂອງການຄົ້ນຄວ້າຫັ້ນລົງສູ່ພື້ນທີ່ຊາວກະສິກອນ. ການໝູນໃຊ້ແນວຄິດດັ່ງກ່າວບໍ່ພຽງແຕ່ຊ່ວຍໃຫ້ນັກສຶກສາມີຄວາມຮູ້ທາງດ້ານວິຊາການທີ່ເຂັ້ມແຂງເທົ່ານັ້ນ, ຫາກຍັງສ້າງໃຫ້ນັກສຶກສາທີ່ຈົບຈາກຄະນະກະເສດສາດ ມີຈິດສຳນຶກໃນການຮັບໃຊ້ປະເທດຊາດ ແລະ ປະຊາຊົນ, ໂດຍສະເພາະແມ່ນການປະກອບສ່ວນເຂົ້າໃນການພັດທະນາຊົນນະບົດ ແລະ ການຫັນເປັນອຸດສາຫະກຳທັນສະໄໝຂອງຂະແໜງກະສິກຳລາວ. ຜົນສຳເລັດນີ້ແມ່ນການຢືນຢັນເຖິງຄວາມສຳຄັນຂອງການນຳພາທາງດ້ານແນວຄິດທິດສະດີ ເພື່ອເປັນເຂັມຊີ້ທິດໃນການສ້າງຊັບພະຍາກອນມະນຸດທີ່ມີຄຸນນະພາບໃຫ້ແກ່ປະເທດຊາດ. ກຸ່ມບໍລິສັດລາວໃຕ້ການຄ້າ ແລະ ການລົງທຶນຈຳກັດ ໄດ້ສະແດງທັດສະນະ ແລະ ຄວາມຮູ້ສຶກຕໍ່ສອງວັນປະຫວັດສາດທີ່ສຳຄັນຂອງຊາດ ກໍຄືວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ທ່ານນາງ ພິດສະໄໝ ພົມມະວິໄຊ ຜູ້ອຳນວຍການຝ່າຍກຸ່ມບໍລິສັດລາວໃຕ້ການຄ້າ ແລະ ການລົງທຶນຈຳກັດ ໄດ້ຕາງໜ້າໃຫ້ກຸ່ມບໍລິສັດລາວໃຕ້ສະແດງທັດສະນະ ແລະ ຄວາມຮູ້ສຶກຕໍ່ກັບສອງວັນສຳຄັນທາງປະຫວັດສາດຂອງຊາດລາວເຮົາວ່າ ຕົນເອງມີຄວາມປີຕິຍິນດີ ແລະ ພາກພູມໃຈຫຼາຍທີ່ເຫັນປະເທດຂອງພວກເຮົາໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ ແລະ ມີຄວາມເອກອ້າງທະນົງໃຈຕໍ່ວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດຂອງຊາດລາວເຮົາ ກໍຄືວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍອວຍພອນໄຊອັນປະເສີດມາຍັງການນຳພັກ, ລັດ, ຕະຫຼອດເຖິງພໍ່ແມ່ປະຊາຊົນລາວບັນດາເຜົ່າ, ກໍຄືກຳລັງປະກອບອາວຸດທະຫານ, ຕຳຫຼວດ, ເວົ້າລວມ, ເວົ້າສະເພາະ ກໍຄືພະນັກງານບໍລິສັດພວກເຮົາ, ຈົ່ງມີສຸຂະພາບທີ່ແຂງແຮງ ແລະ ປະສົບຜົນສຳເລັດໃນພາລະກິດຂອງທ່ານຢ່າງສະຫງ່າງາມ. ຂ້ອຍຮູ້ສຶກມີກຽດ ແລະ ຊື່ນຊົມຢ່າງສູງຕໍ່ວັນເກີດຄົບຮອບ 105 ປີ ຂອງທ່ານປະທານໄກສອນ ພົມວິຫານ, ຜູ້ວາງຮາກຖານ ແລະ ນຳພາທາງໃຫ້ກັບປະເທດຊາດລາວ. ທ່ານແມ່ນແຮງບັນດານໃຈ ແລະ ເປັນແບບຢ່າງທີ່ດີຂອງການເຮັດວຽກຂອງພວກເຮົາ. ສຳລັບບໍລິສັດລາວໃຕ້ການຄ້າ ແລະ ການລົງທຶນຈຳກັດ, ຍາມໃດກໍໄດ້ຮັບການຊີ້ນຳນຳພາຢ່າງໃກ້ຊິດຕິດແທດຈາກອົງການຈັດຕັ້ງທີ່ກ່ຽວຂ້ອງ, ເພື່ອນຳເອົາແນວທາງນະໂຍບາຍຂອງພາກລັດມາຈັດຕັ້ງປະຕິບັດໃຫ້ສອດຄ່ອງກັບວຽກງານຕົວຈິງ, ເຮັດໃຫ້ການດຳເນີນທຸລະກິດມີຄວາມສະດວກສະບາຍ ແລະ ເປັນແຮງຊຸກຍູ້ໃຫ້ຫົວໜ່ວຍທຸລະກິດມີຄວາມເຕີບໃຫຍ່ເຂັ້ມແຂງຈົນມາເຖິງປັດຈຸບັນ. ກຸ່ມບໍລິສັດລາວໃຕ້ການຄ້າ ແລະ ການລົງທຶນຈຳກັດ ເປັນບໍລິສັດທີ່ເປັນຊັ້ນນຳທາງດ້ານການຮັບເໝົາກໍ່ສ້າງຂົວທາງ, ຕຶກອາຄານ ແລະ ເຄຫະສະຖານ ທີ່ມີປະສົບການຫຼາຍກວ່າ 10 ປີ, ມີພະນັກງານວິຊາການທີ່ມີຄວາມຊ່ຽວຊານດ້ານວິຊາສະເພາະ ເຊັ່ນ ດ້ານການອອກແບບ, ການສຳຫຼວດ ແລະ ດ້ານການກໍ່ສ້າງ. ພາຍໃຕ້ເຄືອກຸ່ມບໍລິສັດລາວໃຕ້ຂອງພວກເຮົາ ຍັງມີບໍລິສັດລູກທີ່ພ້ອມໃຫ້ບໍລິການ ເຊັ່ນ ບໍລິສັດປ່ອຍເຊົ່າລົດຫຼູ, ຜະລິດ ແລະ ຈຳໜ່າຍເຄື່ອງນຸ່ງຊົນເຜົ່າ, ຮ້ານກາເຟ ແລະ ການຈັດຊື້ອຸປະກອນສຳລັບອຸດສາຫະກຳໜັກເບົາ, ໃຫ້ຄຳປຶກສາທາງດ້ານວິເຄາະການເງິນ, ການວາງແຜນການລົງທຶນ ແລະ ອື່ນໆ ເປັນຕົ້ນ. ຈຸດເລີ່ມຕົ້ນ ແລະ ບາດກ້າວໃນການຂະຫຍາຍຕົວຂອງບໍລິສັດ ກຸ່ມບໍລິສັດລາວໃຕ້ການຄ້າ ແລະ ການລົງທຶນຈຳກັດ ເລີ່ມຕົ້ນຈາກເປັນບໍລິສັດຮັບເໝົາກໍ່ສ້າງ ແລະ ສະໜອງຈັດຊື້ວັດສະດຸອຸປະກອນສຳລັບອຸດສາຫະກຳໜັກເບົາ. ນັບຕັ້ງແຕ່ອະດີດຈົນເຖິງປັດຈຸບັນ, ກຸ່ມບໍລິສັດລາວໃຕ້ເປັນກຸ່ມບໍລິສັດທີ່ມີການຂະຫຍາຍຕົວຢ່າງຕໍ່ເນື່ອງ, ມີແຜນຂະຫຍາຍທຸລະກິດຂອງອົງກອນຢ່າງຊັດເຈນ ເພື່ອຂັບເຄື່ອນອົງກອນກ້າວໄປຂ້າງໜ້າຢູ່ສະເໝີ ແລະ ພ້ອມທີ່ຈະເປັນໜຶ່ງໃນກຸ່ມບໍລິສັດຊັ້ນແຖວໜ້າຂອງ ສປປ ລາວ ໂດຍຍຶດຖືຄຳຂວັນຂອງກຸ່ມບໍລິສັດທີ່ວ່າ ລາວໃຕ້ຍິ່ງໃຫຍ່ ກ້າວໄກໄປພ້ອມກັນ. ໃນໄລຍະຜ່ານມາ, ບໍລິສັດໄດ້ປະກອບສ່ວນຊ່ວຍເຫຼືອສັງຄົມ, ຊຸກຍູ້ວຽກງານຕ່າງໆ ໃນການພັດທະນາເສດຖະກິດໃຫ້ມີຄວາມເຂັ້ມແຂງ, ກໍຄືຊຸກຍູ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອເປັນສ່ວນໜຶ່ງໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກອງປະຊຸມໃຫຍ່ພະສົງທົ່ວປະເທດສະໄໝທີ 9 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈະຈັດຂຶ້ນວັນທີ 23 ຫາວັນທີ 24 ທັນວາ 2025 ທີ່ຈະມາເຖິງນີ້. ພະອາຈານອະທິປະໄຕ ໄມຕີຈິດ ຄະນະບໍລິຫານງານປະຈຳການ, ຫົວໜ້າຫ້ອງການບໍລິຫານສູນກາງ ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຖະແຫຼງຂ່າວໃນຕອນບ່າຍວັນທີ 17 ທັນວານີ້ ກ່ຽວກັບການດຳເນີນກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຂອງສູນກາງອົງການພຸດທະສາສະໜາສຳພັນລາວ ທີ່ຈະໄຂຂຶ້ນໃນລະຫວ່າງວັນທີ 23 ຫາ 24 ທັນວາ 2025. ກອງປະຊຸມຄັ້ງນີ້ມີຄວາມສຳຄັນຢ່າງຍິ່ງໃນການປະເມີນຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະໄໝທີ 8 ໃນໄລຍະ 5 ປີຜ່ານມາ ແລະ ກຳນົດທິດທາງແຜນການວຽກງານ ແລະ ຍຸດທະສາດໃໝ່ ເພື່ອສືບຕໍ່ເສີມສ້າງຄວາມເຂັ້ມແຂງໃຫ້ແກ່ກິດຈະການທາງພຸດທະສາສະໜາຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນ 5 ປີຕໍ່ໜ້າ ໃຫ້ມີຄວາມເຂັ້ມແຂງໜັກແໜ້ນທາງດ້ານກົງຈັກການຈັດຕັ້ງ, ແບບແຜນວິທີການເຮັດວຽກ ໃຫ້ຖືກຕ້ອງສອດຄ່ອງກັບຫຼັກສິນທຳຄຳສອນ, ທຳມະນູນສົງລາວ, ມະຕິຄຳສັ່ງ, ແນວທາງນະໂຍບາຍ, ດຳລັດ, ກົດໝາຍ ແລະ ລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສົມທົບກັບບັນດາກະຊວງ, ອົງການພຸດທະສາສະໜາສຳພັນລາວນະຄອນຫຼວງ, ເມືອງ ແລະ ອຳນາດການປົກຄອງທີ່ກ່ຽວຂ້ອງ. ເນື້ອໃນທີ່ສຳຄັນຈະໄດ້ນຳມາພິຈາລະນາໃນກອງປະຊຸມໃນຄັ້ງນີ້ ປະກອບມີ ໜຶ່ງ ບົດລາຍງານຜົນສຳເລັດຂອງການຈັດຕັ້ງປະຕິບັດມະຕິຄະນະສົງສູນກາງ ອພສ ສະໄໝທີ 8 ແລະກະທິດທາງແຜນການວຽກງານໃນການພັດທະນາອົງການພຸດທະສາສະໜາໃນ ສປປ ລາວ ສະໄໝທີ 9 2026 2025-2030. ພ້ອມດຽວກັນນັ້ນກໍໄດ້ຮັບຟັງການໂອ້ລົມຈາກກົມການເມືອງສູນກາງພັກ ຕໍ່ວຽກງານພຸດທະສາສະໜາ ແລະ ການປະກອບຄຳຄິດເຫັນຈາກສູນກາງແນວລາວສ້າງຊາດ ແລະ ຄຳຄິດເຫັນຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ, ຄຳຄິດເຫັນຂອງກະຊວງສຶກສາທິການ ແລະ ກິລາ, ຄຳຄິດເຫັນຂອງກະຊວງວັດທະນະທຳ ແລະ ທ່ອງທ່ຽວ. ໃນກອງປະຊຸມໃນຄັ້ງນີ້ຂອງຄະນະສົງ ຄາດວ່າຈະມີຜູ້ເຂົ້າຮ່ວມ ໂດຍປະມານຕັ້ງໄວ້ແມ່ນ 1000, ຕອນນີ້ແມ່ນມີຜູ້ສະເໜີເຂົ້າຮ່ວມແລ້ວ ມີບັດຈຳນວນຢູ່ 1270 ອົງທ່ານ. ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນອົງການຈັດຕັ້ງສູນກາງທີ່ເປັນຕົວແທນໃຫ້ແກ່ພະສົງ ແລະ ສາສະນິກະຊົນລາວທົ່ວປະເທດ, ມີພາລະບົດບາດໃນການນຳພາ, ຈັດຕັ້ງ ແລະ ຄຸ້ມຄອງກິດຈະການທາງພຸດທະສາສະໜາ ໃຫ້ສອດຄ່ອງກັບທຳມະນູນສົງລາວ ແລະ ກົດໝາຍຂອງລັດ, ລວມທັງການເຕົ້າໂຮມຄວາມສາມັກຄີຂອງພຸດທະສາສະນິກະຊົນ ແລະ ປະຊາຊົນລາວບັນດາເຜົ່າ ແລະ ການພົວພັນສາກົນກ່ຽວກັບສາສະໜາ ຕາມຂອບເຂດຄວາມຮັບຜິດຊອບຂອງຕົນ. ທ່ານຜູ້ຊົມ, ເມື່ອກ່າວເຖິງສະຖານທີ່ທ່ອງທ່ຽວຢູ່ທີ່ທາງແຂວງວຽງຈັນ, ນອກຈາກເມືອງວັງວຽງແລ້ວ ຍັງມີອີກໜຶ່ງເມືອງທີ່ມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໃຫ້ຄວາມສົນໃຈ, ນັ້ນກໍຄືເມືອງເຟືອງ ແຂວງວຽງຈັນ, ເຊິ່ງມີຄວາມສວຍສົດງົດງາມທາງທຳມະຊາດ ແລະ ມີແຫຼ່ງທ່ອງທ່ຽວທີ່ຫຼາກຫຼາຍທາງປະຫວັດສາດ ທີ່ໄດ້ຮັບສົມຍານາມວ່າເປັນສະຫວັນເທິງດິນ. ສົມຍານາມສະຫວັນເທິງດິນທີ່ໄດ້ຮັບຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ອີກສະຖານທີ່ໜຶ່ງກໍຄືເມືອງເຟືອງ ແຂວງວຽງຈັນ, ດ້ວຍທັດສະນີຍະພາບຂອງທຳມະຊາດທີ່ສວຍງາມ, ໂດດເດັ່ນດ້ວຍພູຜາຫີນປູນນ້ອຍໃຫຍ່ ຕັ້ງສະຫງ່າກາງທົ່ງນາ ແລະ ອ້ອມຮອບໄປດ້ວຍສາຍນ້ຳລີກ. ມີເລື່ອງເລົ່າຜາທໍໜໍ່ຄຳທີ່ຊ່າລືກັນມາແຕ່ເຫິງນານ, ເປັນດິນແດນວິລະຊົນທີ່ມີປະຫວັດສາດອັນຍາວນານ. ນອກນັ້ນ, ສະຖານທີ່ພັກເຊົາສ່ວນໃຫຍ່ເປັນເຮືອນແພຕິດກັບແຄມນ້ຳ, ເຮັດໃຫ້ຜູ້ມາທ່ຽວຢາມໄດ້ອອນຊອນກັບທຳມະຊາດອັນບໍລິສຸດ, ເພີດເພີນກັບກິດຈະກຳລ່ອງເຮືອ, ຕັກບາດຢູ່ແຄມນ້ຳ ແລະ ສຳຜັດກັບອາກາດເຢັນໆ ຈາກໝອກບາງໆທີ່ປົກຄຸມໜ້ານ້ຳ ແລະ ອ້ອມຮອບພູຜາໃນລະດູໜາວ. ມີຫົວຂໍ້ວ່າ ຄົ້ນຫາຕຳນານ ສືບສານມູນເຊື້ອ 30,000 ຕູບເຟືອງ ລືເລື່ອງຜາທໍ ໜໍ່ຄຳປິດສະໜາ ແດນວິລະຊົນ. ບາດນີ້ລືເລື່ອງຜາທໍ ໜໍ່ຄຳປິດສະໜາ ຄືດັ່ງເຂົາເຈົ້າເລົ່າຫັ້ນແຫຼະ ຜາຕຶງ ຜາເລື່ອງ ຜາທໍ ມີໜໍ່ຄຳປິດສະໜາ ເປັນຄຳລຶກລັບ. ຖືວ່າຄືໄດ້ເລົ່າຜ່ານມາວ່າ ສາມຜາອັນນີ້ຖືວ່າເຮົາຈະຂາດຜາໃດບໍ່ໜຶ່ງ ຜາໜຶ່ງບໍ່ໄດ້. ຄືດັ່ງເຮົາໜຶ້ງເຂົ້າ ມັນຕ້ອງມີສາມກ້ອນເສົ້າ ຂາດຜາໃດຜາໜຶ່ງບໍ່ໄດ້. ຖ້າວ່າເຮົາຂາດຜາໃດ ເຮົາໄປທຳລາຍຜາໃດຜາໜຶ່ງ ຈະເຮັດໃຫ້ເມືອງເຟືອງຄົນບໍ່ມາ. ມາເບິ່ງສາມຜາ. ແລ້ວກະສະໄໝຕໍ່ສູ້ຈັ່ງເປັນວິລະຊົນ ເພາະວ່ານັກຮົບພວກເຮົາ ປະຊາຊົນພວກເຮົາຢູ່ລຽບຕາມອັນນີ້ນີ້ ຮັກສາອັນນີ້ ສາມເຜົ່າ ປຽບເໝືອນໂຕໜຶ່ງ ຜາໜຶ່ງເອີ້ນວ່າລາວລຸ່ມ ລາວເທິງ ລາວສູງ. ສາມເຜົ່າ ດຽວນີ້ມີ 50 ເຜົ່າ ຖືວ່າສາມເຜົ່ານີ້ມີຄວາມສາມັກຄີປຸ້ມລຸມກັນ ຄືດັ່ງເພງເຜົ່າລາວເອີຍ ລາວເທິງ ລາວສູງ ລາວລຸ່ມ ສາມເຜົ່ານີ້ຖືວ່າຂາດບໍ່ໄດ້. ນອກຈາກຄວາມໂດດເດັ່ນທີ່ກ່າວມານັ້ນ, ເມືອງເຟືອງໄດ້ມີສວນວັດທະນະທຳ 30,000 ຕູບເຟືອງ ຕັ້ງຢູ່ບ້ານນາທົ່ວ, ເມືອງເຟືອງ, ແຂວງວຽງຈັນ, ໄດ້ເປີດໃຫ້ບໍລິການແກ່ນັກທ່ອງທ່ຽວຢ່າງເປັນທາງການໃນທ້າຍເດືອນທັນວາ ປີ 2025 ທີ່ຜ່ານມາ. ຈາກຈຸດທີ່ຕັ້ງຂອງສວນນີ້ ສາມາດແນມເຫັນຜາທໍໜໍ່ຄຳ. ສວນແຫ່ງນີ້ໄດ້ເລີ່ມບຸກເບີກ ແລະ ສ້າງສາມາແຕ່ວັນທີ 16 ຕຸລາ 2024 ເປັນຕົ້ນມາ. ປັດຈຸບັນນີ້ມີຜູ້ປະກອບການ 19 ຫົວໜ່ວຍ, ມີເຮືອນຊົນເຜົ່າຕ່າງໆທັງໝົດ 27 ຫຼັງຄາ. ໃນນັ້ນມີເຮືອນຊົນເຜົ່າລາວເດີມ 16 ຫຼັງ, ເຮືອນເຜົ່າກຸມມຸ ຫ້າຫຼັງ, ເຮືອນເຜົ່າມົ້ງ ສາມຫຼັງ, ເຮືອນເຜົ່າອາຄາ ໜຶ່ງຫຼັງ, ຮືອນເຜົ່າອິວມຽນໜຶ່ງຫຼັງ ແລະ ເຜົ່າລືໜຶ່ງຫຼັງ, ມີຫ້ອງນອນທັງໝົດ 34 ຫ້ອງ, ຊຶ່ງສາມາດຮັບແຂກໄດ້ 20 ຫ້ອງ, ມີຕູບເຟືອງຈຳລອງແປດຕູບ, ມີຮ້ານຂາຍເຄື່ອງທີ່ລະນຶກ ແລະ ເຄື່ອງຕ້ອນຕ່າງໆ, ຮ້ານອາຫານ ແລະ ກາເຟໄວ້ບໍລິການ, ເຊິ່ງໄດ້ກາຍເປັນສະຖານທີ່ແຫຼ່ງທ່ອງທ່ຽວແບບຖາວອນ. ສ່ວນວັດທະນະທຳ 30,000 ຕູບເຟືອງ ຈະເປັນທັງຕະຫຼາດກາງຄືນ, ເປີດໃຫ້ບໍລິການນັກທ່ອງທ່ຽວທຸກໆວັນ, ເປັນບ່ອນຈັດງານເທດສະການ 30,000 ຕູບເຟືອງປະຈຳປີຂອງເມືອງທຸກໆປີ. ພັດທະນາ 30,000 ຕູບເຟືອງ ເພາະມັນເປັນດຶກດຳບັນຂອງເມືອງເຟືອງຂອງເຮົາເນາະ, ກໍເລີຍວ່າມາພາກັນມາສ້າງມາສາໃຫ້ມີມູນເຊື້ອຕໍ່ໄປຫັ້ນນະ. ແລ້ວພາກລັດເພິ່ນກະຜັກດັນໃຫ້ສ້າງໃຫ້ສາ ບໍ່ໃຫ້ປະຮີດຄອງເກົ່າຂອງເມືອງເຟືອງຫັ້ນນະ, ວ່າມັນມີດຶກດຳບັນ ມັນມີແຕ່ປູ່ແຕ່ຍ່າແຕ່ພໍ່ແຕ່ແມ່ເຮົາມັນມີເດ້ເນາະ 30,000 ຕູບເຟືອງ. ບໍ່ໃຫ້ພາກລັດເພິ່ນເສຍໃຈວ່າ ໄດ້ໃຫ້ພວກນ້ອງມາສ້າງມາສາ ລະຕ້ອງເຮັດໃຫ້ໄດ້. ລະທາງເຮົານີ້ກະດີໃຈ ທີ່ວ່າເພິ່ນຊ່ອຍ ເຮົານີ້ກະເຮັດສຸດຄວາມສາມາດຂອງເຮົາ. ເພື່ອເປັນການຊຸກຍູ້ ແລະ ສົ່ງເສີມວຽກງານການທ່ອງທ່ຽວໃຫ້ຄຶກຄື້ນ ແລະ ແບບມີເອກະລັກໜຶ່ງດຽວ, ເປັນການອະນຸລັກຮັກສາ ແລະ ສົ່ງເສີມວັດທະນະທຳທີ່ເປັນແບບແຜນດຳລົງຊີວິດທີ່ເປັນເອກະລັກ, ຕິດພັນກັບປະຫວັດສາດຄວາມເປັນມາຂອງ 30,000 ຕູບເຟືອງ, ເມືອງເຟືອງຍັງໄດ້ຈັດເທດສະການ 30,000 ຕູບເຟືອງ, ບຸນມະໂຫລານບັ້ງໄຟໃຫຍ່ປະຈຳປີ, ການບໍລິການລ່ອງເຮືອຊົມທຳມະຊາດຕາມນ້ຳລີກ, ການໃສ່ບາດຂອງນັກທ່ອງທ່ຽວຢູ່ຕາມເຮືອແພແຄມນ້ຳ ແລະ ບຸນປະເພນີຂອງແຕ່ລະຊົນເຜົ່າພາຍໃນເມືອງ ເພື່ອກະຕຸ້ນການທ່ອງທ່ຽວ, ດຶງດູດນັກທ່ອງທ່ຽວ, ຄຽງຄູ່ກັບການສ້າງລາຍຮັບໃຫ້ຊຸມຊົນ ກໍຄືຜູ້ປະກອບການ. ມາຕໍ່ທີ່ອີກຂ່າວໜຶ່ງທີ່ໜ້າສົນໃຈ ເປັນກິດຈະກຳຂອງຄະນະວິທະຍາສາດທຳມະຊາດ ມະຫາວິທະຍາໄລແຫ່ງຊາດ ເພິ່ນໄດ້ສະຫຼອງຄວາມສຳເລັດຂອງນັກສຶກສາຮຸ່ນທີ 3 ໃນໂຄງການ Samsung Innovation Campus. ມະຫາວິທະຍາໄລແຫ່ງຊາດ ຮ່ວມກັບບໍລິສັດລາວຊຳຊຸງອີເລັກໂທຣນິກ ຈຳກັດຜູ້ດຽວ ໄດ້ຮ່ວມກັນປະກາດສຳເລັດການສຶກສາຈົບຫຼັກສູດໃນໂຄງການ Samsung Innovation Campus ຫຼື SIC ຮຸ່ນທີ 3 ໃນປະເທດລາວ, ໂດຍມີນັກສຶກສາ 21 ຄົນທີ່ສຳເລັດການສຶກສາໃນຫຼັກສູດ Coding, Programming ແລະ Data Science ແລະ ກໍມີ 21 ຄົນທີ່ສຳເລັດການສຶກສາໃນຫຼັກສູດ AI Developer ທີ່ໃຊ້ໄລຍະເວລາການຝຶກອົບຮົມທັງໝົດ 8 ເດືອນ ແລະ ໄດ້ຮັບໃບຢັ້ງຢືນໃນອາທິດທີ່ຜ່ານມາ. ເຊິ່ງຄວາມສຳເລັດນີ້ສະແດງໃຫ້ເຫັນເຖິງການຮ່ວມມືຢ່າງຕໍ່ເນື່ອງ ແລະ ປະສິດທິພາບລະຫວ່າງຊຳຊຸງ ແລະ ຄະນະວິທະຍາສາດທຳມະຊາດ ມະຫາວິທະຍາໄລແຫ່ງຊາດ, ເຊິ່ງໄດ້ລິເລີ່ມໂດຍມີບົດບັນທຶກຂໍ້ຕົກລົງໃນເດືອນມີນາ 2023. ຮອງສາດສະດາຈານປະລິນຍາເອກ ທ່ານນາງ ວັນແສງ ຈຸນລະມະນີ ຫົວໜ້າຄະນະວິທະຍາສາດທຳມະຊາດ ໄດ້ລາຍງານການເຄື່ອນໄຫວໂດຍຫຍໍ້ຂອງສົກຮຽນວ່າ ສົກຮຽນປີ 2025 ນີ້ໄດ້ມີຜູ້ສະໝັກເຂົ້າຮ່ວມຝຶກອົບຮົມທັງໝົດ 222 ຄົນ, ຍິງ 68 ຄົນ, ໄດ້ຜ່ານການສອບເສັງຄັດເລືອກເຂົ້າສຳພາດ 80 ຄົນ, ຍິງ 20 ຄົນ ແລະ ໄດ້ເຂົ້າຝຶກອົບຮົມຕົວຈິງຈຳນວນ 60 ຄົນ, ຍິງ 14 ຄົນ. ການຝຶກອົບຮົມດັ່ງກ່າວໄດ້ເລີ່ມຂຶ້ນຕັ້ງແຕ່ເດືອນມີນາຈົນເຖິງເດືອນພະຈິກທີ່ຜ່ານມາ, ໂດຍລວມເອົາສອງຫຼັກສູດຄື Coding Program and Data Science ແລະ AI Developer ເຊິ່ງທັງສອງຫຼັກສູດໄດ້ໃຊ້ເວລາການຮຽນທັງໝົດຫຼັກສູດລະ 96 ຊົ່ວໂມງ. ນອກຈາກນີ້, ຮອງສາດສະດາຈານປະລິນຍາເອກ ທ່ານນາງ ວັນແສງ ຈຸນລະມະນີ ຍັງໄດ້ສະເໜີໃຫ້ທາງບໍລິສັດລາວຊຳຊຸງອີເລັກໂທຣນິກ ສືບຕໍ່ໃຫ້ການສະໜັບສະໜູນທາງດ້ານງົບປະມານ ກໍຄືວິຊາການ ແລະ ໃຫ້ມີການໂຄສະນາໃຫ້ຫຼາຍພາກສ່ວນທົ່ວສັງຄົມຮັບຮູ້ ແລະ ເກີດຄວາມສົນໃຈໃນການສະໝັກເຂົ້າມາຮຽນ. ໂຄງການ Samsung Innovation Campus ພາຍໃຕ້ແນວຄິດ Together for Tomorrow Enabling People ສອດຄ່ອງກັບເປົ້າໝາຍການຈັດຫຼັກສູດການຝຶກອົບຮົມທີ່ທາງມະຫາວິທະຍາໄລແຫ່ງຊາດຊຸກຍູ້ໃຫ້ພາກວິຊາລະໜຶ່ງຫຼັກສູດ ເພື່ອການສ້າງຄວາມເຂັ້ມແຂງຂອງບຸກຄະລາກອນລາວ ແລະ ຖືເປັນໜຶ່ງໃນໂຄງການທີ່ໄດ້ຮັບຜົນສຳເລັດມາແລ້ວໃນໄລຍະ 3 ປີຜ່ານມາ. ທ່ານ ເດຊານຸລາດ ແສນດົງເດດ ອຳນວຍການໃຫຍ່ຂອງມະຫາວິທະຍາໄລແຫ່ງຊາດ ໄດ້ກ່າວພ້ອມທັງສະແດງຄວາມຍິນດີກັບທາງຊຳຊຸງທີ່ມີສ່ວນຮ່ວມໃນການພັດທະນາສັງຄົມ. ໂດຍໂຄງການນີ້ສະແດງໃຫ້ເຫັນເຖິງການຮ່ວມມື ແລະ ເນັ້ນເຖິງຄວາມມຸ່ງໝັ້ນຕັ້ງໃຈຂອງຊຳຊຸງ ໃນການສົ່ງເສີມການສຶກສາ ແລະ ສ້າງໂອກາດໃຫ້ໄວໜຸ່ມລາວເຕີບໃຫຍ່ໃນໂລກດິຈິຕອນທີ່ກຳລັງຂະຫຍາຍຕົວ. ເຊິ່ງໂຄງການນີ້ເປັນໂຄງການໜຶ່ງທີ່ລົງທຶນເພື່ອສັງຄົມລະດັບໂລກຂອງຊຳຊຸງ, ມີເປົ້າໝາຍຫຼັກສຳລັບນັກສຶກສາມະຫາວິທະຍາໄລ, ນັກສຶກສາທີ່ຈົບໃໝ່ ແລະ ກຸ່ມຄົນທີ່ເຮັດວຽກກ່ຽວກັບໄອທີລຸ້ນໃໝ່ ທີ່ຕ້ອງການພັດທະນາຄວາມຮູ້ທາງດ້ານເຕັກນິກ, ຫຼັກສູດທີ່ໜັກແໜ້ນ, ປະສານການຮຽນຮູ້ທາງທິດສະດີ ແລະ ການປະຍຸກໃຊ້ຕົວຈິງໃນດ້ານການຂຽນ ກໍມີການຂຽນໂປຣແກຣມເນາະ, ການຂຽນໂຄດລະດັບຊັ້ນສູງ ຫຼືວ່າລະດັບສູງກວ່ານີ້, ເຊິ່ງການຮຽນຮູ້ກ່ຽວກັບ Machine Learning ເພື່ອການຕອບໂຈດການເປັນ AI Developer ທີ່ສາມາດປະກອບສ່ວນເຂົ້າໃນໜ້າວຽກຂອງຫຼາຍອຸດສາຫະກຳ. ຫຼັກສູດພິເສດຂອງໂຄງການ SIC ນີ້ ພັດທະນາຮ່ວມກັບຄະນະວິທະຍາສາດທຳມະຊາດຂອງມະຫາວິທະຍາໄລແຫ່ງຊາດ, ມີເນື້ອຫາທາງເຕັກໂນໂລຊີທີ່ມຸ່ງໝັ້ນໄປທີ່ກຸ່ມນັກສຶກສາທີ່ໄດ້ຮັບການຄັດເລືອກ. ໂດຍໂຄງການນີ້ມີຈຸດປະສົງເພື່ອເພີ່ມໂອກາດໃຫ້ມີການຈ້າງງານຂອງນັກສຶກສາເມື່ອສຳເລັດສຶກສາໄປແລ້ວ, ຜ່ານການຝຶກອົບຮົມວຽກງານທີ່ສຳຄັນໃນການຂຽນໂຄດ, ຂຽນໂປຣແກຣມ, ມີການ Data Science ແລະ ກໍມີ AI. ໄປຕໍ່ທີ່ທາງທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດກອງປະຊຸມປຶກສາຫາລືໃຫຍ່ກ່ຽວກັບທິດທາງການຄຸ້ມຄອງສິນເຊື່ອ ໂດຍເປີດເຜີຍແຜນຍຸດທະສາດສຳຄັນທີ່ສົ່ງຜົນກະທົບໂດຍກົງຕໍ່ປະຊາຊົນ ແລະ ທຸລະກິດຂະໜາດນ້ອຍໃນໄລຍະ 5 ປີທາງໜ້າ. ການປະຊຸມໃນຄັ້ງນີ້ມີຜູ້ເຂົ້າຮ່ວມກວ່າ 300 ທ່ານ ຈາກບັນດາທະນາຄານ, ສະຖາບັນ ແລະ ພາກລັດ ໄດ້ກຳນົດແຜນງານທີ່ໜ້າສົນໃຈ ເຊັ່ນ ການເພີ່ມການໃຊ້ເງິນກີບຂອງທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ມີເປົ້າໝາຍເພີ່ມອັດຕາສ່ວນຂອງການປ່ອຍສິນເຊື່ອເປັນເງິນກີບໃຫ້ສູງຂຶ້ນ, ເຊິ່ງຈະຊ່ວຍສ້າງຄວາມໝັ້ນຄົງໃຫ້ຄ່າເງິນກີບ ແລະ ຫຼຸດຜ່ອນຄວາມສ່ຽງຈາກອັດຕາການແລກປ່ຽນສຳລັບຜູ້ກູ້ເງິນ. ແຜນງານໃໝ່ຈະຊຸກຍູ້ການສະໜັບສະໜູນຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ SME ໃຫ້ຜະລິດສິນຄ້າຕອບສະໜອງຕະຫຼາດພາຍໃນ, ເຊິ່ງອາດເປີດໂອກາດໃຫ້ເຂົ້າເຖິງແຫຼ່ງທຶນງ່າຍຂຶ້ນສຳລັບເຈົ້າຂອງທຸລະກິດຂະໜາດນ້ອຍ. ສຳລັບສິນເຊື່ອສີຂຽວ ໂດຍມີການຊຸກຍູ້ແຫຼ່ງທຶນສີຂຽວ ເຊິ່ງໝາຍເຖິງການສະໜັບສະໜູນໂຄງການທີ່ເປັນມິດກັບສິ່ງແວດລ້ອມ ແລະ ການພັດທະນາແບບຍືນຍົງ. ທ່ານ ສຸລິສັກ ທຳນຸວົງ ຮອງຜູ້ວ່າການທະນາຄານແຫ່ງ ສປປ ລາວ ເປັນປະທານກອງປະຊຸມ ໄດ້ຊີ້ໃຫ້ເຫັນວ່າ ໃນຊ່ວງ 10 ປີທີ່ຜ່ານມາ, ສິນເຊື່ອຂອງທະນາຄານທຸລະກິດຂະຫຍາຍຕົວຢ່າງຕໍ່ເນື່ອງ ແລະ ກວມລະດັບສະເລ່ຍ 50% ຂອງ GDP ສະແດງໃຫ້ເຫັນເຖິງບົດບາດສຳຄັນຂອງລະບົບສິນເຊື່ອໃນການຂັບເຄື່ອນເສດຖະກິດ. ສຳລັບໄລຍະປີ 2026 ຫາ 2030 ທະນາຄານແຫ່ງ ສປປ ລາວ ໄດ້ວາງວິໄສທັດທີ່ຊັດເຈນ, ສ້າງເງື່ອນໄຂໃຫ້ສະຖາບັນການເງິນສະໜອງທຶນຢ່າງມີຈຸດສຸມ ແລະ ມີປະສິດທິຜົນ, ພ້ອມດ້ວຍເຈັດຄາດໝາຍ ລວມ 11 ແຜນງານ ແລະ 30 ຕົວຊີ້ວັດ ເພື່ອຕິດຕາມການຈັດຕັ້ງປະຕິບັດ. ກອງປະຊຸມຍັງໄດ້ຮັບຟັງ 14 ຫົວຂໍ້ທີ່ເຊື່ອມໂຍງກັບວຽກງານສິນເຊື່ອ ແລະ ມີການແລກປ່ຽນຄວາມຄິດຄວາມເຫັນຢ່າງກົງໄປກົງມາ ລະຫວ່າງຜູ້ກຳນົດນະໂຍບາຍ, ທະນາຄານທຸລະກິດ, ສະຖາບັນການເງິນ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອສ້າງແຜນງານທີ່ສົມດຸນລະຫວ່າງການຮັກສາຄວາມໝັ້ນຄົງທາງການເງິນ ແລະ ການຊຸກຍູ້ເສດຖະກິດໃຫ້ຂະຫຍາຍຕົວຢ່າງຍືນຍົງ. ເຊິ່ງທິດທາງໃໝ່ນີ້ຈະຖືກເຊື່ອມໂຍງເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ເຊິ່ງຄາດວ່າຈະສົ່ງຜົນກະທົບຕໍ່ການເຂົ້າເຖິງສິນເຊື່ອຂອງປະຊາຊົນ ແລະ ທຸລະກິດໃນຊ່ວງ 5 ປີຂ້າງໜ້າ. ທ່ານຜູ້ຊົມທີ່ເຄົາລົບ, ເມື່ອເວົ້າເຖິງສະພາບປາກົດການຫຍໍ້ທໍ້ໃນສັງຄົມນີ້ ມັນກໍມີຫຼາຍເນາະ, ເຈົ້າ ໂດຍສະເພາະເລື່ອງຂອງຖະໜົນຫົນທາງທີ່ ເຈົ້າ ເປ່ເພຫຼາຍເນາະ, ແລ້ວກໍມີເລື່ອງນ້ຳອັ່ງນ້ຳຂັງ ໄລຍະນ້ຳຖ້ວມ ເຈົ້າ ເນາະ ຫຼືວ່ານ້ຳບໍ່ຖ້ວມນີ້ ນ້ຳກໍຍັງອັ່ງຍັງຂັງຫຼາຍຈຸດ ເຮັດໃຫ້ເປັນບັນຫາທີ່ປະຊາຊົນກໍເຄັ່ງຮ້ອນ ແລ້ວກໍຮຽກຮ້ອງໄປຫາສະພາແຫ່ງຊາດ, ໂດຍສະເພາະແມ່ນໃນວາລະຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງຊຸດທີ 4 ເຊິ່ງມີທ່ານ ອະນຸພາບ ຕຸນາລົມ ປະທານສະພາປະຊາຊົນນະຄອນຫຼວງວຽງຈັນເປັນປະທານ. ໃນໂອກາດນັ້ນ ທ່ານ ບຸນຍະວັດ ນີລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງ ກໍໄດ້ຕອບຄຳຊັກຖາມຂອງສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ແລະ ກະສະມາຊິກສະພາປະຊາຊົນນະຄອນຫຼວງ ກ່ຽວກັບບັນຫາການຄວບຄຸມນ້ຳໜັກລົດ, ນ້ຳໜັກລົດທີ່ນຳໃຊ້ຖະໜົນຫັ້ນແຫຼະ ໜັກເກີນກໍເຮັດໃຫ້ຖະໜົນເປ່ເພເນາະ, ແລ້ວກໍລວມໄປເຖິງບັນຫາການແກ້ໄຂນ້ຳຖ້ວມນ້ຳຂັງ ແລະ ບັນຫາອື່ນໆທີ່ຕິດພັນກັບຂະແໜງໂຍທາທິການ ແລະ ຂົນສົ່ງ. ຕໍ່ກັບບັນຫາດັ່ງກ່າວ, ທ່ານ ບຸນຍະວັດ ນີລະໄຊ ໄດ້ຊີ້ແຈງວ່າ ການຈັດຕັ້ງປະຕິບັດໃນໄລຍະຜ່ານມາ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງ ໄດ້ກວດກາລົດບັນທຸກໜັກທີ່ເຂົ້າມາຜ່ານສະຖານີຕິດຊັ່ງນ້ຳໜັກ ແລະ ຈຸດກວດກາສະເພາະກິດລົດບັນທຸກທີ່ວ່າເຂົ້າມາຕິດຊັ່ງເນາະ, ຊັ່ງນ້ຳໜັກຫັ້ນ, ຖ້າຫາກວ່າພົບເຫັນນ້ຳໜັກເກີນ ກໍໄດ້ປັບໃໝ ແລະ ຄ່ຽນຖ່າຍສິນຄ້າລົງຕາມລະບຽບ. ການກວດກາການຂົນສົ່ງວັດສະດຸດິນດຳ, ດິນແດງ ຫຼືວ່າແຮ່ຊາຍ ເຫັນວ່າຍັງມີນ້ຳໜັກທີ່ເກີນ ຍ້ອນຜູ້ປະກອບການມີການຫຼົບຫຼີກ ບໍ່ໄປຜ່ານສະຖານີຕິດຊັ່ງນ້ຳໜັກ, ບວກກັບການຂະຫຍາຍຕາໜ່າງເສັ້ນທາງຫຼາຍເສັ້ນ, ເຮັດໃຫ້ຜູ້ປະກອບການຂົນສົ່ງສາມາດອອກໄດ້ຫຼາຍທິດທາງ. ສະຖານີຕິດຊັ່ງນ້ຳໜັກທີ່ມີຢູ່ແລ້ວ ເປັນຕົ້ນແມ່ນສະຖານີຕິດຊັ່ງນ້ຳໜັກບ້ານໂຄກສີວິໄລ ເສັ້ນທາງ 13 ໃຕ້ ກິໂລແມັດທີ 21, ສະຖານີຕິດຊັ່ງນ້ຳໜັກບ້ານແຈ້ງສະຫວ່າງ ເສັ້ນທາງ 13 ເໜືອ ກິໂລແມັດທີ 28, ສະຖານີຕິດຊັ່ງນ້ຳໜັກບ້ານດົງໂພສີ ເສັ້ນທາງທ່າເຮືອ ກິໂລແມັດທີ 19 ເຫັນວ່າບໍ່ມີຄວາມເໝາະສົມ ເນື່ອງຈາກວ່າຜູ້ປະກອບການນຳໃຊ້ເສັ້ນທາງຫຼາຍທິດທາງຫຼົບຫຼີກ. ນອກຈາກນີ້, ອຸປະກອນເຄື່ອງມືຮັບໃຊ້ ແລະ ບຸກຄະລາກອນກໍຍັງມີຈຳກັດ. ທ່ານຜູ້ຊົມ, ທັງໝົດນີ້ຄືການລາຍງານຂ່າວພາກເຊົ້າປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ມາຮອດນີ້, ໂຄສົກທັງສອງພ້ອມດ້ວຍທີມງານຕ້ອງຂໍລາໄປກ່ອນ. ສະບາຍດີ. ສະບາຍດີ.